ສະບາຍດີເນາະ ມື້ນີ້ກໍພົບກັບຂຽວແນວສັບອີກແລ້ວ. ມື້ນີ້ຄືເກົ່າ ມື້ນີ້ງານແກ່ຂີ້ປູນກໍມາເນາະ. ມື້ນີ້ແກ່ຂີ້ປູນເນາະ ກັບສາຍເຫຼືອງຄືເກົ່າເນາະ. ມື້ນີ້ຂຽວແນວສັບເນາະ ໃສ່ດິນໄວ້ເນາະ ຕຽມຊິໄປລົງ ບໍ່ຮູ້ວ່າຊິລົງໃສ ດຽວຖ້າທີມງານເບິ່ງກ່ອນ. ນີ້ກໍລົດເສຍນ້ອຍ ມື້ນີ້ມີລົດເສຍນ້ອຍ ລົດເສຍຫຳ ລົດເສຍແກ້ວເນາະ ລົດເສຍນ້ອຍສອງຄັນເນາະ ຄັນເຫຼືອງ ຄັນເຫຼືອງກັບຄັນນີ້ເນາະ. ເຮົາກໍເອົາຝາທ້າຍຂຶ້ນແລ້ວເນາະ ປົດຝາທ້າຍ ແກ່ຂີ້ປູນ ແກ່ຂີ້ປູນນີ້ເນາະ ປົດຝາທ້າຍ. ກະໃສ່ຝາທ້າຍແລ້ວກະໃສ່ດິນຕໍ່ເນາະ ເອົາດິນອອກ ບໍ່ຮູ້ວ່າຊິໄປລົງໃສດິນ. ຖ້າທີມງານ ຖ້າຫົວໜ້າເພິ່ນກ່ອນ ຖ້າຫົວໜ້າກ່ອນ. ດຽວເຮົາໄປເບິ່ງລົດຈົກເນາະ ຈົກທີມງານ ງານເສຍນ້ອຍດິນດ່ວນ. ດຽວເຮົາມາເບິ່ງ ມື້ນີ້ພາລະກິດ ພາລະກິດຂອງພໍ່ເຖົ້າເພິ່ນເນາະ ມີອາຊີບເສີມ ອາຊີບເສີມທັບເຫຼັກ ອາຊີບເສີມມັນທັບເຫຼັກ ເອົາເຫຼັກໄປແລກເບຍເນາະ. ຕົວນ້ອຍເອົາໄດ້ຢູ່ເນາະ ຕົວຫຼາຍເອົາບໍ່ໄດ້ເນາະ. ນີ້ແລ້ວ ແລ້ວ ເຕັມແລ້ວ ເຕັມແລ້ວ ເຕັມແລ້ວ. ນີ້ກໍລົດຫົວໜ້າຄົງເພິ່ນ ເປັນຄົນຕ່າງຊາດເດ້ ເພິ່ນເປັນຄົນຕ່າງຊາດ ເປັນຄົນຫວຽດນາມເນາະ. ໂອ້ ຢາກມືດແດ່ ຄົນນີ້ຢາກມືດ. ດຽວຖ້າທີມງານອີກສອງຄັນມາໃສ່. ນີ້ກໍທັບເຮືອນເນາະ ແກ່ຂີ້ປູນ ມາຊ້ຳງານ ມາຊ້ຳງານ ຊ້ຳງານແກ່ຂີ້ປູນນຳຊຸເພິ່ນ. ທີມງານກະປອກກະແປກນັ້ນລະ. ນີ້ກໍຢູ່ກັບໂກມາສຸ ໂກມາສຸຄັນເກົ່າເນາະ ກະປອກກະແປກ. ໄປ ໄປ ເຕັມລະ ເຕັມລະ. ມາເບິ່ງ ດຽວເຮົາມາເບິ່ງເພິ່ນ ທຸລະກິດນະ ທຸລະກິດຂອງຄົນນະ ມັກສະບາຍສະບາຍເນາະ ວຽກງ່າຍໆ ວຽກສະບາຍສະບາຍ ແຕ່ກໍບໍ່ສະບາຍເນາະ. ທັບເຫຼັກ ເອົາ ທັບປູນເອົາເຫຼັກເນາະ ວຽກງ່າຍໆ ສະບາຍສະບາຍ ໃຜໆກໍມັກເຮັດເນາະ. ທັບປູນເອົາເຫຼັກ ເອົາເຫຼັກແລກເບຍ. ດຽວຫາເຫຼັກມາໃຫ້ເພິ່ນທັບກ່ອນ. ເພື່ອນຮ່ວມທຸລະກິດ ເພື່ອນຮ່ວມທຸລະກິດ ນີ້ ເອົາເຫຼັກມາໃຫ້ທັບ ພໍໄດ້ແລກເບຍ. ນີ້ ດຽວເກັບໄວ້ ເກັບໄວ້ໃຫ້ເສຍແກ້ວເພິ່ນມາເອົາ ເກັບໄວ້ໃຫ້ເສຍແກ້ວເພິ່ນມາເອົາ ເສຍແກ້ວກັບລູກເອົາໄປຂາຍຕໍ່ເນາະ. ໃຫ້ນັກຮຽນແສນໜຶ່ງກໍໄດ້. ບີບເຫຼັກລົດ ເຕັມແລ້ວ ເພິ່ນບອກວ່າເຕັມແລ້ວ ຫຍັບລົດອອກໃຫ້ເພິ່ນ ມັນຍັງຍ້າຍລົດຕິ. ອຸ້ຍ ໂອ້ ເສຍແກ້ວບໍ່ຊື້ເບຍມາກິນບໍ່ເນາະ. ດຽວຖ້າເບິ່ງລົດເສຍແກ້ວມາກ່ອນ. ບໍ່ຮູ້ວ່າລົງໃສວ່າດິນນີ້ວ່າໄດ້ປົກຜ້າບໍ່ວະ. ຮະ ນີ້ເນາະ ຂຽວແນວສັບ ໃສ່ໄຟທ້າຍໃໝ່ ຫາກະເຮັດໄຟທ້າຍແລ້ວເນາະ. ໄຟທ້າຍນີ້ໃຊ້ເວລາຫຼາຍເຕີບ ທິດໜຶ່ງເນາະ ເຮັດໄຟທ້າຍນີ້ທິດໜຶ່ງ ອາທິດລະ 30 ນາທີ ມື້ລະ 30 ນາທີ ໄດ້ເຮັດມື້ລະ 30 ນາທີ ພໍດີທິດໜຶ່ງແລ້ວເນາະ. ມື້ນີ້ກໍເຄິ່ງມື້ ພໍດີແລ້ວ ກໍບໍ່ເຄິ່ງມື້ເນາະ ປະມານ 3 ຊົ່ວໂມງ 3 ຊົ່ວໂມງແລ້ວ ໃສ່ໄຟທ້າຍ ກິນເວລາຫຼາຍເຕີບ ທິດໜຶ່ງ. ບັງຕົມກະບັງຕົມແຕ່ງເນາະ ສອງຊັ້ນ. ດຽວຖ້າລົດເສຍແກ້ວມາເນາະ. ງານທຸບເຮືອນເນາະ ກະ ສຳເລັດໄດ້ສ່ຳນີ້ເນາະ ກັບສ່ຽວໜຽວສັບ ແລ້ວກະໂອມາສຸ ໂອມາສຸ TC 138 ເນາະ ຄັນເກົ່າຄັນເດີມເນາະ ກັບທີມງານກະປອກກະແປັກເນາະ. ວັນນີ້ເຮົາຊິມາເອົາດິນອອກ ຊ້ຳວຽກໜ້ອຍໜຶ່ງເນາະ. ສຸດທ້າຍກໍຊິໄດ້ຂໍຈົບຄລິບໄວ້ແຕ່ພຽງສ່ຳນີ້ເນາະ ກໍຊິໄດ້ຂໍກ່າວຄຳວ່າສະບາຍດີເນາະ. ຈັ່ງໃດກໍຢ່າລືມກົດຕິດຕາມ ກົດແນວໃຫ້ແດ່ເດີເນາະ ເພາະວ່າຊ່ອງໃໝ່ເນາະ ຊ່ອງສ່ຽວໜຽວສັບ ຊ່ອງອີ່ຕື່ມຕີເຫຼັກເຂົ້າບໍ່ໄດ້.